ນະຄອນຫຼວງວຽງຈັນ ປະກາດການຈັດຕັ້ງພະນັກງານການນຳຂັ້ນສູງ ແລະ ມອບຮັບໜ້າທີ່ພະນັກງານນຳພາຄຸ້ມຄອງ, ໃນນັ້ນໄດ້ແຕ່ງຕັ້ງຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ຈຳນວນສາມທ່ານ. ໃນວັນທີ 23 ມັງກອນ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໄດ້ຈັດພິທີປະກາດການຈັດຕັ້ງພະນັກງານການນຳຂັ້ນສູງ ແລະ ມອບຮັບໜ້າທີ່ພະນັກງານນຳພາຄຸ້ມຄອງຂອງນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ເຈົ້າຄອງນະຄອນຫຼວງວຽງຈັນ. ໃນພິທີ, ທ່ານ ພູທອນ ແກ້ວດວງມະນີ ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ໄດ້ຜ່ານຂໍ້ຕົກລົງເຈົ້າຄອງນະຄອນຫຼວງວຽງຈັນ ລົງວັນທີ 21 ມັງກອນ 2026 ວ່າດ້ວຍການແຕ່ງຕັ້ງຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໃນນັ້ນໄດ້ຕົກລົງແຕ່ງຕັ້ງຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ຈຳນວນສາມທ່ານຄື ທ່ານ ໂພຄຳ ໄຊຍະສອນ ກຳມະການປະຈຳພັກນະຄອນຫຼວງວຽງຈັນ, ທ່ານນາງ ວິໄລວອນ ຈັນທະລາຕີ ກຳມະການປະຈຳພັກນະຄອນຫຼວງວຽງຈັນ ແລະ ທ່ານ ທະວີໄຊ ເໝົາຊົມພູ ກຳມະການປະຈຳພັກນະຄອນຫຼວງວຽງຈັນ ເປັນຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ຈາກນັ້ນໃນພິທີກໍໄດ້ຜ່ານມະຕິຕົກລົງເຈົ້າຄອງນະຄອນຫຼວງວຽງຈັນ ລົງວັນທີ 21 ມັງກອນ 2026 ວ່າດ້ວຍການແຕ່ງຕັ້ງທ່ານ ສິລະປະກອນ ພົມມະໄຊສີ ກຳມະການພັກນະຄອນຫຼວງວຽງຈັນ, ປະທານຄະນະກຳມະການປົກຄອງເມືອງໄຊທານີ ເປັນຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ແລະ ໄດ້ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງ, ເຊິ່ງໄດ້ຍົກຍ້າຍທ່ານ ສອນໄຊ ສີສົມພັນ ກຳມະການພັກນະຄອນຫຼວງວຽງຈັນ, ຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ໄປຮັບໜ້າທີ່ໃໝ່ຢູ່ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ. ໃນພິທີຍັງໄດ້ມອບຂໍ້ຕົກລົງ ແລະ ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ມີຄຳເຫັນໂອ້ລົມຕໍ່ພິທີວ່າ ການແຕ່ງຕັ້ງສັບຊ້ອນຍົກຍ້າຍໜ້າທີ່ຂອງພະນັກງານນຳພາຄຸ້ມຄອງໃນແຕ່ລະຂັ້ນ ລ້ວນແຕ່ໄດ້ດຳເນີນປະຕິບັດໄປຕາມຫຼັກການລວມສູນປະຊາທິປະໄຕຂອງພັກ, ຜ່ານການຕົກລົງເປັນເອກະພາບຂອງຄະນະເລຂາທິການສູນກາງພັກ, ກຳມະການປະຈຳພັກ, ການຮັບຮອງຂອງສະພາປະຊາຊົນນະຄອນຫຼວງວຽງຈັນແລ້ວ, ອົງການປົກຄອງນະຄອນຫຼວງວຽງຈັນຈຶ່ງໄດ້ອອກຂໍ້ແຕ່ງຕັ້ງທັງສາມສະຫາຍຮອງປະທານຄະນະກຳມະການປົກຄອງ ແລະ ສະຫາຍຫົວໜ້າຫ້ອງວ່າການນະຄອນຫຼວງວຽງຈັນຜູ້ໃໝ່. ພ້ອມນີ້ຍັງມີບາງທັດສະນະແລກປ່ຽນເຊັ່ນ ສືບຕໍ່ລົງເລິກວຽກງານການສ້າງຕາແສງ, ໃນນີ້ຕ້ອງຮັບປະກັນທິດນຳ ແລະ ກົນໄກເຮັດວຽກ, ເຮັດແນວໃດນຳໃຊ້ກົງຈັກໃໝ່ນີ້ ສ້າງຄວາມຄ່ອງຕົວການຄຸ້ມຄອງເສດຖະກິດສັງຄົມ, ຮັບປະກັນຕໍ່ທິດນຳທີ່ວ່າ ໃຫ້ປະຊາຊົນເຂົ້າເຖິງການບໍລິການຂອງລັດຢ່າງທົ່ວເຖິງ, ສະດວກ, ວ່ອງໄວ, ໂປ່ງໃສ ແລະ ຍຸຕິທຳ, ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເປັນເຈົ້າການປະກອບສ່ວນເຫື່ອແຮງສະຕິປັນຍາເຂົ້າໃນການພັດທະນາເສດຖະກິດສັງຄົມໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ. ນອກຈາກນີ້ຍັງໄດ້ຮຽກຮ້ອງມາຍັງສະຫາຍຫົວໜ້າຫ້ອງວ່າການຜູ້ໃໝ່ ຈົ່ງຮ່ວມກັບໝູ່ຄະນະ ແລະ ສະມາຊິກພັກພະນັກງານ ພ້ອມກັນຕັ້ງໜ້າເຮັດໜ້າທີ່ອັນມີກຽດສະຫງ່າທີ່ພັກ ແລະ ການຈັດຕັ້ງໄດ້ມອບໝາຍໃຫ້ ດ້ວຍຄວາມຮັບຜິດຊອບສູງທີ່ສຸດ.